ທຸກຄົນ, ມື້ນີ້ເຈ້ບົວຈະພາໄປຂໍພອນຢູ່ວັດຫວຽດ, ເພາະເຮົາໄດ້ໄປຂໍຢູ່ວັດຈີນມາຫຼາຍແລ້ວ, ກໍເລີຍມາປ່ຽນບັນຍາກາດ ມາຂໍພອນຢູ່ວັດຫວຽດລອງເບິ່ງ. ພໍເຮົາເຂົ້າມາພາຍໃນວັດ ຮູ້ສຶກໄດ້ເຖິງຄວາມຮົ່ມເຢັນ ເພາະວ່າມີຕົ້ນໂພໃຫຍ່ປົກຄຸມຢູ່. ຈຸດແລກທີ່ເຮົາເຂົ້າມາໄຫວ້ກໍຄືເຈົ້າແມ່ກວນອິມທາງໜ້າວັດເລີຍ. ຫຼັງຈາກເຮົາໄຫວ້ທາງໜ້າແລ້ວແລ້ວ ເຮົາກໍຍ່າງຂຶ້ນມາທາງຊັ້ນສອງ ເພື່ອທີ່ຈະມາໄຫວ້ໃນຈຸດຕໍ່ໄປ. ຢູ່ທີ່ຊັ້ນສອງກໍຈະມີຈຸດໃຫ້ເຮົາໄດ້ທູບເພື່ອກາບໄຫວ້ຂໍພອນນຳ, ເຊິ່ງໃນຫັ້ນກໍຈະມີອົງເທບ ແລະ ອົງພະພຸດທະເຈົ້າຫຼາຍອົງໃຫ້ເຮົາກາບໄຫວ້ ແລະ ກໍມີຮູບບັນພະບຸລຸດຂອງແຕ່ລະຊາວຫວຽດນາມ. ຫຼັງຈາກເຮົາກາບໄຫວ້ຂໍພອນແລ້ວແລ້ວເນາະ, ທາງເຮົາກໍໄດ້ຂຶ້ນມາຊັ້ນເທິງ. ຊຶ່ງແຕ່ລະຊັ້ນຈະມີຮູບປັ້ນພະອົງໃຫຍ່ປະຈຳຢູ່. ສຳລັບຜູ້ໃດທີ່ຢ້ານຄວາມສູງ ແລະ ຄວາມແຄບ ແມ່ນເຮົາບໍ່ແນະນຳໃຫ້ຂຶ້ນມາເດີ້. ຮູ້ສຶກໂລ່ງ ແຕ່ກໍຮູ້ສຶກສຽວ ເພາະດ້ວຍຄວາມທີ່ມັນສູງແຮງ. ແບບ ແລ້ວຢາກບອກວ່າແບບແຄບມາກ ແຄບ ແຄບ ແລ້ວກໍຮູ້ສຶກວ່າ ເອົາອີ່ຫຼີນະ ຕ້ອງບອກເລີຍວ່າ ຖ້າຄົນທີ່ຢ້ານຄວາມສູງນະ ບໍ່ຂຶ້ນມາດີກວ່າ. ກັບມີບັນຫາເລື່ອງຂໍ້ຂາ ຂໍ້ຂາ ແມ່ນໆ ມັນຄ່ອນຂ້າງສັ່ນ ແຮງສູງຂຶ້ນແຮງສັ່ນ ແຕ່ວ່າ ແມ່ນໆ ວິວເທິງໆ ສຸດຍອດເລີຍທຸກຄົນ. ຈິງ ມັນຄືເຫັນທົ່ວເລີຍນະເນຍ ເນຍໄປບັດສາຍ. ເຫັນບໍ່ທຸກຄົນວ່າວິວມັນງາມຂະໜາດໃດ? ໃຜທີ່ເຄີຍໄດ້ໄປມາແລ້ວ ຄອມເມັນບອກເຈ້ບົວໃຫ້ແດ່.